はい、皆さん、こんにちは。 ຄອນເທັນເຫຼັ້ມນີ້ຈະເປັນເນື້ອຫາສຳລັບນັກສະສົມຟິກເກີອານິເມະ, ໂມເດວອານິເມະຕ່າງໆເນາະ. ນັ້ນກໍຄືວິທີການດູແລຮັກສາຂອງສະສົມໂມເດວຟິກເກີຂອງເຮົານັ້ນເອງ. ເຊິ່ງເຊື່ອວ່ານັກສະສົມຫຼາຍໆຄົນເນີ້ຍ ອາດຈະພົບເຈີກັບບັນຫານີ້ຢູ່ແລ້ວເນາະ, ເລື່ອງຂອງການໜຽວຕົວຂອງພວກໂມເດວຟິກເກີຂອງເຮົານັ້ນເອງເນາະ. ເຊິ່ງເວລາທີ່ນ້ອງແບບມາເຈີກັບອາກາດທີ່ສຸດແສນຈະສະບາຍແບບບ້ານເຮົານັ້ນເນາະ, ກໍຈະເກີດການໜຽວຕົວເກີດຂຶ້ນເນາະ. ມື້ນີ້ກໍເລີຍຈະຍົກປະເດັນນີ້ມາເປັນຫົວຂໍ້ຄອນເທັນໃນມື້ນີ້ເນາະ, ເພື່ອທີ່ຈະແບບມາແຊວິທີການເກັບຮັກສານ້ອງໆໃຫ້ຢູ່ກັບເຮົາໄປໄດ້ດົນໆ. ທຳອິດຂໍເກລີ່ນກ່ອນເລີຍວ່າ ເລື່ອງການໜຽວຕົວຂອງພວກໂມເດວຟິກເກີເນີ້ຍ ເປັນເລື່ອງປົກກະຕິທີ່ຈະຕ້ອງເກີດຂຶ້ນຢູ່ແລ້ວເນາະ, ເພາະວ່າພວກຟິກເກີເນັນໂດລອຍຫຍັງຕ່າງໆເນີ້ຍ ນ້ອງເຮັດມາຈາກ PVC ເນາະ, ເຊິ່ງ PVC ພໍມາເຈີກັບອາກາດທີ່ສຸດແສນຈະອົບອ້າວແບບບ້ານເຮົານັ້ນ ນ້ອງກໍຈະເກີດການໜຽວຕົວເກີດຂຶ້ນເນາະ. ຫຼືອາດຈະເກີດຈາກການທີ່ເຮົາເກັບໄວ້ດົນ ຫຼືວ່າເຮົາໄປຊື້ສິນຄ້າມືສອງມາ ກໍຈະມີການໜຽວຕົວເກີດຂຶ້ນຄືກັນ. ຖັດມາເຮົາຈະມາເບິ່ງວິທີການດູແລຮັກສານ້ອງເນາະ, ເຮັດຈັ່ງໃດເພື່ອທີ່ຈະຫຼີກລ່ຽງນ້ອງບໍ່ໃຫ້ນ້ອງໜຽວຕົວໄວເກີນໄປ ຫຼືວ່າແກ້ໄຂເນາະ ຖ້າຫາກວ່ານ້ອງເກີດການໜຽວຕົວຂຶ້ນມາ. ໜຶ່ງກໍຄືເລື່ອງຂອງການເກັບຮັກສາເນາະ. ເວລາທີ່ເຮົາວາງໂຊ ຫຼືວ່າເວລາທີ່ເຮົາຈະເລືອກໂພຊິຊັນໃນການຕັ້ງໂຊນ້ອງເນາະ, ພະຍາຍາມເລືອກໂພຊິຊັນທີ່ບໍ່ໃຫ້ໃກ້ແສງແດດຈົນເກີນໄປເນາະ, ຫຼືຖ້າຫາກວ່າຫຼີກລ່ຽງບໍ່ໄດ້ເນາະ, ພື້ນທີ່ມີຈຳກັດເນາະ, ອາດຈະຕັ້ງໃກ້ປ່ອງຢ້ຽມອີ່ຫຍັງປະມານເນາະ, ກະໃຫ້ປິດຜ້າມ່ານໃນບໍລິເວນນັ້ນເນາະ, ບໍ່ໃຫ້ແບບແສງແດດຖືກໂຕນ້ອງໂດຍຕົງເນາະ. ແສງແດດເນາະ ເປັນຕົວການທີ່ເຮັດໃຫ້ PVC ເສື່ອມສະພາບໄວເນາະ, ແລ້ວກະອາດຈະເຮັດໃຫ້ສີນ້ອງຊີດ ແລ້ວກະໜຽວໄວກວ່າປົກກະຕິເນາະ. ສະນັ້ນ ຫຼີກລ່ຽງແສງແດດດີທີ່ສຸດ. ສອງ ກໍຄືພະຍາຍາມເປີດວິນໂດ, ເປີດວິນໂດໃນທີ່ນີ້ກໍຄືເປີດປ່ອງຢ້ຽມເນາະ, ບໍ່ແມ່ນເປີດຄອມພິວເຕີນະ. ຄວາມອັບ ຫຼື ຄວາມຮ້ອນໃນຫ້ອງເນີ້ຍ ມັນຈະເລັ່ງການໜຽວຕົວຂອງພວກໂມເດວຟິກເກີຂອງເຮົາເນາະ. ສະນັ້ນ ການເປີດປ່ອງຢ້ຽມເພື່ອລະບາຍອາກາດ, ເພື່ອລະບາຍຄວາມຮ້ອນອອກເນາະ, ກໍເປັນອີກວິທີໜຶ່ງທີ່ຊ່ວຍຮັກສາສະພາບຟິກເກີຂອງເຮົາໄດ້ດີຄືກັນ. ສາມ ກໍຄືບໍ່ຄວນປ່ອຍໃຫ້ນ້ອງນອນກ່ອງດົນຈົນເກີນໄປ. ກໍຄືຖ້າຫາກມີໃຜທີ່ແບບຊື້ນ້ອງມາດົນແລ້ວ ແຕ່ວ່າແບບຍັງບໍ່ໄດ້ວາງໂຊ ເພາະວ່າຕູ້ເຕັມຄືເຮົານັ້ນເອງ, ອາດຈະຊື້ມາດົນແລ້ວ ແຕ່ວ່າຍັງບໍ່ໄດ້ແກະນ້ອງ ແບບປະໃຫ້ນ້ອງນອນກ່ອງໄວ້ດົນໆ ແບບນີ້ ກໍເປັນອີກໜຶ່ງຄວາມສ່ຽງຄືກັນເນາະ ທີ່ຈະເຮັດໃຫ້ນ້ອງແບບເກີດການໜຽວຕົວ ຫຼືວ່າເສື່ອມສະພາບໄປເນາະ. ພະຍາຍາມແບບເອົານ້ອງອອກມາສູດອາກາດພາຍນອກ, ເອົານ້ອງອອກມາແບບເຈີກັບອາກາດ ເຈີກັບລົມເນາະ, ອາດຈະເປັນເດືອນລະສອງສາມຄັ້ງເນາະ, ໃຫ້ແບບອາກາດມັນຖ່າຍເທເນາະ. ບາງທີແບບຢູ່ໃນກ່ອງນ້ອງອາດຈະມີຄວາມຊື້ນ ຫຼືວ່າຄວາມຮ້ອນອົບເອົ້າຫຼາຍເກີນໄປ. ຖັດມາ ສີ່ເນາະ ກໍຄືຄວາມຊື້ນນັ້ນເອງ. ຄວາມຊື້ນນີ້ກໍເປັນອີກສັດຕູໂຕສະກາດໜຶ່ງຂອງ PVC ເນາະ, ໂມເດວຟິກເກີຂອງເຮົາ. ສະນັ້ນ ເວລາທີ່ເຮົາເກັບໃນຊັ້ນ ຫຼືວ່າເກັບໃນຕູ້ໂຊເນີ້ຍ ຄວນຈະມີຊອງກັນຄວາມຊື້ນໄວ້ເນາະ, ເພື່ອທີ່ຈະດູດຊັບຄວາມຊື້ນນັ້ນ ບໍ່ໃຫ້ມັນມາແອັດແທັກ ຫຼືວ່າບໍ່ໃຫ້ມັນມາກະທົບກັບຕົວໂມເດວຟິກເກີຂອງເຮົານະ. ດຽວມີຕົວຢ່າງມາໃຫ້ເບິ່ງ, ຈະເປັນແຊມເປິນປະມານນີ້ນະເນາະ. ກໍຄືອັນນີ້ຈະຊື້ມາເປັນແພັກໃຫຍ່ເນາະ, ຊື້ມາຕຸນໄວ້ເລີຍ. ເວລາທີ່ເຮົາວາງນ້ອງໄວ້ຕູ້ໂຊຫັ້ນນະ ຫຼືວ່າສຳລັບຄົນທີ່ເອົານ້ອງນອນກ່ອງ ກໍສາມາດໃສ່ຊອງນີ້ຍັດໄວ້ໃນກ່ອງນ້ອງເພີ່ມຕື່ມໄດ້ເນາະ, ເພື່ອທີ່ຈະດູດຊັບຄວາມຊື້ນເນາະ, ບໍ່ໃຫ້ໄປທຳຮ້າຍຕົວໂມເດວຂອງເຮົາ. ຄືໜ້າຕາຊອງກັນຄວາມຊື້ນຈະເປັນປະມານນີ້. ກໍຄືຢູ່ໃນຕູ້ຂອງເຮົາເນາະ, ຢູ່ໃນຕູ້ໂຊໂມເດວຂອງເຮົາ ກໍໃສ່ຊອງກັນຄວາມຊື້ນແບບນີ້ຄືກັນ. ຊັ້ນລະປະມານສອງຫາສາມຖົງ, ສະເປດມັນຄ່ອນຂ້າງກວ້າງເນາະ, ກໍເລີຍຕ້ອງໄດ້ໃສ່ແບບຫຼາຍຊອງ. ແລ້ວກະຮູ້ໄດ້ຈັ່ງໃດວ່າຕ້ອງປ່ຽນຊອງກັນຄວາມຊື້ນເນາະ? ກໍຄືໃນຊອງເນີ້ຍ ມັນຈະມີເປັນເມັດດູດຊັບຄວາມຊື້ນເນາະ. ຖ້າຫາກວ່າເມັດມັນກາຍເປັນສີບົວທັງຊອງເລີຍເນາະ, ກໍຄືແບບ ໂຕນີ້ກໍຄືໝົດໂຄຕ້າແລ້ວເນາະ, ກໍຄືຕ້ອງປ່ຽນຊອງໃໝ່. ດຽວຖ້າໃຜສົນໃຈຈະແປະພິກັດໄວ້ໃຫ້ນະ ສຳລັບຊອງກັນຄວາມຊື້ນອັນນີ້ເນາະ. ຖັດມາເຮົາມາເບິ່ງໃນສ່ວນຂອງເລື່ອງຂອງການໜຽວຕົວຂອງຕົວຟິກເກີກັນ. ກ່ອນອື່ນໝົດ ອັນນີ້ຂໍອະນຸຍາດແບ່ງລະດັບຄວາມໜຽວຕົວຂອງຕົວຟິກເກີອອກເປັນສອງລະດັບນຳກັນເນາະ. ໜຶ່ງກໍຄືລະດັບທີ່ໜຽວຕົວແບບບໍ່ໄດ້ໜຽວຫຼາຍເນາະ, ກໍຄືໜຽວແບບນິດໆເນາະ, ບໍ່ໄດ້ແບບເຖິງຂັ້ນວິກິດເນາະ, ໜຽວແບບພໍຈັບສຳຜັດໄດ້ວ່ານ້ອງໜຽວ. ສຳລັບກໍລະນີນີ້ ການແກ້ໄຂກໍຄືເຮົາຈະເປີດ ປີດແອໃຫ້ນ້ອງຢູ່ ກໍຄືເຮົາຈະເປີດຕູ້ເນາະ ຫຼືວ່າເອົານ້ອງອອກມາທາງນອກເນາະ ແລ້ວກະເປີດແອໃຫ້ນ້ອງຢູ່ ເພື່ອໃຫ້ນ້ອງໄດ້ຢູ່ໃນອຸນຫະພູມທີ່ເຢັນໃນໄລຍະເວລາໜຶ່ງເນາະ ກໍຈະຊ່ວຍລົດຄວາມໜຽວຂອງນ້ອງໄດ້ເນາະ. ລະດັບທີສອງເນາະ ກໍຄືໜຽວແບບເປັນຂັ້ນວິກິດແລ້ວເນາະ ໜຽວຈົນຢາງອອກ ໜຽວຈົນຂຶ້ນເງົາເນາະ. ອັນນີ້ເຮົາຈະມີວິທີແກ້ໄຂທີ່ຕ່າງອອກໄປເນາະ ກໍຄືເປັນວິທີການອາບນ້ຳໃຫ້ນ້ອງນັ້ນເອງເນາະ. ສຳລັບເຄສການໜຽວຕົວທີ່ເປັນຂັ້ນວິກິດເນາະ ເຮົາມີແຊມເປິ້ນໃຫ້ເບິ່ງເນາະ. ເນນໂດລອຍຟີນາເນາະ ເປັນດອຍເບີຕົ້ນໆເລີຍແຫຼະ ກໍຄືອັນນີ້ໄດ້ເປັນສິນຄ້າມືສອງມາເນາະ. ສຳລັບອຸປະກອນໃນການອາບນ້ຳນ້ອງດອຍເນາະ ກໍຈະມີຢູ່ຫຼັກໆປະມານນີ້ເນາະ ກໍຄືໜຶ່ງຈະເປັນພາຊະນະເນາະ ທີ່ໄວ້ໃສ່ນ້ຳໃຫ້ນ້ອງອາບນ້ຳນັ້ນເອງເນາະ ແລ້ວກະຖັດມາຈະເປັນໃນສ່ວນຂອງຊັນໄລນັ້ນເອງເນາະ. ມາ ດຽວພານ້ອງໄປອາບນ້ຳກັນ. ຂັ້ນຕອນທຳອິດກະຈະໃຊ້ນ້ຳສະອາດເນາະ ເທລົງໄປໃນພາຊະນະໄດ້ເລີຍ. ຕາມດ້ວຍຊັນໄລ. ໂອເຄ ຫຼັງຈາກທີ່ກຽມພ້ອມຮຽບຮ້ອຍເນາະ ເຮົາກະຈະມາຊຳແຫຼະນ້ອງ. ດຽວໃຫ້ເບິ່ງສະພາບວ່ານ້ອງໜຽວສ່ຳໃດເນຍ ເຫັນບໍ່ ໜຽວຈົນເງົາຂຶ້ນນະ. ເຮົາສາມາດນຳພາດ ຫຼືວ່າຊິ້ນສ່ວນຂອງນ້ອງເນາະ ທີ່ມີຄວາມໜຽວ ຈຸ່ມລົງໃນນ້ຳຊັນໄລໄດ້ເລີຍ. ໜຽວແບບຂຶ້ນເງົາມາກ. ເອົາ ນ້ອງສາມາດຖອດມົງກຸດໄດ້. ອັນນີ້ແນະນຳໃຫ້ໃຊ້ມືຖູແລ້ວນະ ບໍ່ໃຫ້ໃຊ້ແບບຟອງນ້ຳອີ່ຫຍັງຖູນະ ເພາະວ່າເຫັນມີເຂົາເຈົ້າແນະນຳມາເນາະວ່າ ແບບຖ້າເຮົາໄປໃຊ້ຟອງນ້ຳຖູເນຍ ບາງທີແບບສີທີ່ເຂົາເຈົ້າພົ່ນມາອາດຈະຫຼຸດໄດ້ເນາະ. Mission complete ເນາະ ກໍຄືແລ້ວລຽບຮ້ອຍເນາະ ສຳລັບການອາບນ້ຳນ້ອງດອຍທີ່ຕົວໜຽວເນາະ ພາດໜຽວ. ກະຮູ້ສຶກວ່າຄວາມໜຽວກະຫາຍໄປລະດັບໜຶ່ງເນາະ ແຕ່ກະຍັງແບບມີຄວາມໜຽວເລັກໆນ້ອຍໆຢູ່ເນາະ ແຕ່ກະບໍ່ຊີຣຽສເນາະ ກະຮູ້ສຶກວ່າແບບດີຂຶ້ນກວ່າຕອນທຳອິດເນາະ. ຫຼັງຈາກນີ້ມີແຕ່ປ່ອຍໃຫ້ນ້ອງແຫ້ງເອງຕາມທຳມະຊາດເນາະ. ສຳລັບມື້ນີ້ກະຈະມີມາຝາກປະມານນີ້ນະ ສຳລັບວິທີການດູແລຮັກສາຟິກເກີໂມເດວຂອງເຮົາເນາະ ໃຫ້ນ້ອງຢູ່ໃນສະພາບທີ່ສວຍງາມ ແລ້ວກະຢູ່ໄປກັບເຮົາໃຫ້ໄດ້ດົນທີ່ສຸດເນາະ. ສຳລັບມື້ນີ້ໄປແລ້ວ ບາຍບາຍ.